ຄລິບນີ້ກະຊິໄດ້ພາເພິ່ນໄປເບິ່ງລົດເນາະ. ໂດຍ. ໄປເບິ່ງລົດເບິ່ງລາງ. ໂດຍ. ເອົ້າ ເປັນຈັ່ງໃດ ຂ່າວດີວ່າຫັ້ນນະ ດີໃຈບໍ່? ດີໃຈ ເນາະ ຫຼັງຈາກທີ່ສຳພາດໄປແລ້ວ ດີໃຈແຮງບໍ່? ໂດຍ. ໃຈເຕັ້ນບໍ່ ຕື່ນເຕັ້ນ ຢູ່ນີ້ ຕື່ນເຕັ້ນບໍ່? ແມ່ນ. ມັນຊິເປັນຈັ່ງໃດເດ້ ລົດໄຖວ່າເນາະ. ໂດຍ. ຢາກເຫັນໄວໆບໍ່? ແມ່ນ. ເອົ້າ ເຮົາຊິໄດ້ພາເພິ່ນໄປແລ້ວພີ່ນ້ອງເອີຍ. ໂດຍ. ເອົ້າ ສະບາຍດີກ່ອນເດີ. ສະບາຍດີ. ສະບາຍດີ. ເອົ້າ ສະບາຍດີຍາຍວັນ. ເອົ້າ ສະບາຍດີ. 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 ຕັ້ງຊ່າງພິເສດຜູ້ໃດມາຫາ? ຊ່າງເພິ່ນວ່າ ອັນ ເຂົ້າໄປຂ້າງໃນ ຊິໄດ້ຈ້າງເພິ່ນ ອັນ ເປັນແສນພຸ້ນເດ້ ຊິເອົາເທົ່າໃດຊ່າງ? ໂດຍ ໂດຍ. ສະບາຍດີ. ສະບາຍດີ. ສະບາຍດີເນາະ. ຫົວໜ້າເວົ້ານີ້ກໍຈະແມ່ນຖືກແຫຼະ. ສະບາຍດີ. ພີ່ນ້ອງເອີຍ ເພິ່ນສະເໜີມາວານນີ້ 200,000 ວ່າ ຄ່າເບິ່ງລົດແມ່ນບໍ່? ໂດຍ. ເນາະ. ໂດຍ. ໃຫ້ໄປແລ້ວວານ 50 ຄ່ານ້ຳມັນ ແບ່ງກັນຢູ່ບໍ່ວານ? ແບ່ງແລ້ວ ແບ່ງແລ້ວ. ແບ່ງກັນແລ້ວເນາະ. ເພື່ອພໍສິ່ງແບ່ງແລ້ວ. ໂອ້ ແບ່ງແລ້ວເດີເນາະ. ເອົ້າ ຈັ່ງໃດກໍຢ່າເນາະ ພີ່ນ້ອງເອີຍ ເຮົາກະຝາກຄວາມຫວັງໄວ້ນຳຊ່າງເດີ ມື້ນີ້ເດີ. ຂອບຄຸນ. ອັນເຈົ້າວ່າໄດ້ຂ້ອຍກໍເອົາ ຖ້າເຈົ້າວ່າບໍ່ໄດ້ຂ້ອຍກໍບໍ່ເອົາເນາະ. ແມ່ນ ໆ. ເອົາວ່າຊັ້ນຊະເນາະ. ໂດຍ. ເນາະ. ໂດຍ. ເພາະວ່າເຮົາກໍບໍ່ມີຄວາມຮູ້ເລື່ອງລົດເລື່ອງລາງເດີ. ໂດຍ. ມາຫາອ້າຍແກ້ວອີກທີໜຶ່ງພີ່ນ້ອງເອີຍ ຄລິບນີ້ກໍຊິໄດ້ພາເພິ່ນໄປເບິ່ງລົດເນາະ. ໂດຍ. ໄປເບິ່ງລົດເບິ່ງລາງ. ໂດຍ. ເອົ້າ ເປັນຈັ່ງໃດ ຂ່າວດີວ່າຫັ້ນນະ ດີໃຈບໍ່? ດີໃຈ ເນາະ ຫຼັງຈາກທີ່ສຳພາດໄປແລ້ວ ດີໃຈແຮງບໍ່? ໂດຍ. ໃຈເຕັ້ນບໍ່ ຢູ່ນີ້ ຕື່ນເຕັ້ນບໍ່? ແມ່ນ. ມັນຊິເປັນຈັ່ງໃດເດ້ ລົດໄຖວ່າເນາະ. ໂດຍ. ຢາກເຫັນໄວໆບໍ່? ແມ່ນ. ເອົ້າ ເຮົາຊິໄດ້ພາເພິ່ນໄປແລ້ວພີ່ນ້ອງເອີຍ. ໂດຍ. ເອົ້າ ສະບາຍດີກ່ອນເດີ. ສະບາຍດີ. ສະບາຍດີ. ເອົ້າ ສະບາຍດີຍາຍວັນ. ເອົ້າ ສະບາຍດີ. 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 ນິວ ສະບາຍດີ. ນິວ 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 ສະບາຍດີກ້ອງ. ສະບາຍດີເລີຍ. ປະ ສະບາຍດີ. ເອົ້າ ສະບາຍດີ. ໂດຍ. ປາດໂທ້ ພີ່ນ້ອງ ບ່າວຫຼ້າກໍຕື່ນເຕັ້ນນຳຄືກັນເນາະ ທີ່ໄດ້ເຫັນລົດເນາະ. ແມ່ນ. ໂດຍ. ໂອ້ ໃຈຕ່ຳໆຕ່ຳໆຢູ່ເດ້ນີ້. ແມ່ນ. ແຕ່ເມື່ອຄືນນີ້ກໍ ນອນບໍ່ຫຼັບ. ນອນບໍ່ຫຼັບບໍ່? ແມ່ນ. ເວົ້າອີ່ຫຼີເດ້. ແຈ້ງຂ່າວດີແຕ່ເມື່ອວານນີ້ພີ່ນ້ອງເອີຍ. ແມ່ນ. ນອນບໍ່ຫຼັບເລີຍ. ນອນບໍ່ຫຼັບເລີຍ. ຢາກເຫັນເນາະ. ປາດໂທ້ ຢາກເຫັນເລີຍແມ່ນບໍ່? ຕື່ນແຕ່ເຊົ້າ ໆ. ຕື່ນແຕ່ເຊົ້າໆພຸ້ນ. ແມ່ນ. ປາດ ຄວາມຮູ້ສຶກພີ່ນ້ອງເອີຍ. ເອົ້າ ທຸກຄົນກະອັນຊິໄດ້ລຸ້ນ ແລະ ໄດ້ອັນລຸ້ນເບິ່ງວ່າມັນຊິເປັນຈັ່ງໃດສະພາບລົດເນາະ. ບ່າວຫຼ້າກໍບໍ່ເຫັນຄືກັນເນາະ. ອັນນີ້ກະຊິໄດ້ໄປພ້ອມດຽວກັນເລີຍເນາະ ໄປເບິ່ງນຳກັນເລີຍເນາະ. ສະພາບຜູ້ທາງຊ່າງເພິ່ນມາ ກໍຈ້າງຊ່າງພິເສດເພິ່ນໄດ້ມາຫາ. ຈ້າງຊ່າງພິເສດເພິ່ນໄດ້ມາຫາ. ຊ່າງເພິ່ນວ່າ ອັນ ເຂົ້າໄປຂ້າງໃນ ຊິໄດ້ຈ້າງເພິ່ນ ອັນ ເປັນແສນພຸ້ນເດ້ ຊິເອົາເທົ່າໃດຊ່າງ? ໂດຍ ໂດຍ. ສະບາຍດີ. ສະບາຍດີ. ສະບາຍດີເນາະ. ຫົວໜ້າເວົ້ານີ້ກໍຈະແມ່ນຖືກແຫຼະ. ສະບາຍດີ. ພີ່ນ້ອງເອີຍ ເພິ່ນບໍ່ຮູ້ວ່າ ອັນ ເພິ່ນສະເໜີມາວານນີ້ 200,000 ວ່າ ຄ່າເບິ່ງລົດແມ່ນບໍ່? ໂດຍ. ເນາະ. ໂດຍ. ໃຫ້ໄປແລ້ວວານ 50 ຄ່ານ້ຳມັນ ແບ່ງກັນຢູ່ບໍ່ວານ? ແບ່ງແລ້ວ ແບ່ງແລ້ວ. ແບ່ງກັນແລ້ວເນາະ. ເພື່ອພໍສິ່ງແບ່ງແລ້ວ. ໂອ້ ແບ່ງແລ້ວເດີເນາະ. ເອົ້າ ຈັ່ງໃດກໍຢ່າເນາະ ພີ່ນ້ອງເອີຍ ເຮົາກະຝາກຄວາມຫວັງໄວ້ນຳຊ່າງເດີ ມື້ນີ້ເດີ. ຂອບຄຸນ. ອັນເຈົ້າວ່າໄດ້ຂ້ອຍກໍເອົາ ຖ້າເຈົ້າວ່າບໍ່ໄດ້ຂ້ອຍກໍບໍ່ເອົາເນາະ. ແມ່ນ ໆ. ເອົາວ່າຊັ້ນຊະເນາະ. ໂດຍ. ເນາະ. ໂດຍ. ເພາະວ່າເຮົາກໍບໍ່ມີຄວາມຮູ້ເລື່ອງລົດເລື່ອງລາງເດີ. ໂດຍ. ກໍມີແຕ່ອາໄສເຈົ້າເດີມື້ນີ້ເດີ. ໂດຍ. ເອົາ ໄປເບິ່ງນຳກັນເນາະ ພີ່ນ້ອງເອີຍ. ເຮົາກໍຈະໄດ້ອອກເດີນທາງ ຕອນນີ້ກໍເປັນເວລາປະມານ 8 9 ໂມງເນາະ. ເນາະ ໂອເຄ ໄປ ໂດຍ ລຸຍກັນເລີຍ ອອກເດີນທາງພີ່ນ້ອງ ໄປພໍ້ກັນເລີຍ ວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ. ທາງລົດທາງລາງກະ ເຮົາກໍ ທີມງານເຮົາກໍຈະໄປຄືກັນ ໝໍພອນ ໂອ້ ສະບາຍດີ ສະບາຍດີ ເອົາ ໂອເຄ ໄປ. ເອົາ ພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ເດີນທາງກ່ອນ ພີ່ນ້ອງເອີຍ ໄປບ້ານລົດໄຖ ພີ່ນ້ອງເອີຍ ບ່ອນທີ່ວ່າເພິ່ນຢາກຂາຍລົດໄຖກະປະມານ 4-5 ກິໂລ ພີ່ນ້ອງເອີຍ. ນີ້ກະຫົນທາງໄປ ພີ່ນ້ອງເອີຍ. ທາງໄປທາງລັດແລ້ວບໍ່? ໂອເຄ ໄປພີ້ບໍ່ພໍ່ ທາງໃຫຍ່ພີ້ ຄືມີທາງລັດໄປ ເພິ່ນບໍ່ຖ້າເລີຍເນາະ. ຈັບດູ ລັບໄປເດີ. ເຈົ້າ ນີ້ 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 ສະຕັອບ ນີ້ບໍ່? ເອີ ສະຕັອບ. ເອົ້າ ຕັ້ງເລີຍ ຕັ້ງເລີຍ. ເອົາ ພີ່ນ້ອງເອີຍ ຫົນທາງກໍຊິປະມານນີ້ແຫຼະພີ່ນ້ອງ. ບ້ານຫຍັງນະ ຈະໄປ? ບ້ານອີ່ຫຍັງວະ? ບ້ານປະຊິນ ປະຊູ. ນາປະຊູ ນາປະຊູເນາະ. ໂດຍ. ມາຊື້ຂອງໃຫ້ຊ່າງເພິ່ນເນາະ. ໂດຍ. ຊື້ນ້ຳ ຊື້ນ້ຳໃຫ້ເພິ່ນກິນພີ່ນ້ອງເອີຍ. ເພິ່ນກໍບໍ່ຖ້າເຮົາ ແຕ່ວ່າເພິ່ນແຮ່ງໄປໄວ ເບິ່ງທາງນີ້. ໜ້າຝົນກໍຊິລຳບາກ. ຮະ? ຈັກບ້ານຫຍັງເຂົາ ນີ້. ເອົາ ພີ່ນ້ອງເອີຍເນາະ ບ່າວຫຼ້າກໍເດີນທາງມາທາງລັດ ພີ່ນ້ອງເອີຍ ເຂົ້າບ້ານນັ້ນ ນາປະຊູ ນາປະຊູທາງລັດ ພີ່ນ້ອງເອີຍເນາະ. ນີ້ກໍທາງໄປກໍບໍ່ຮູ້ວ່າຊິສ່ຳໃດ ພີ່ນ້ອງເອີຍ ໄປລໍລຸ້ນນຳກັນວ່າຊິຮອດເຮືອນເພິ່ນນີ້ ມັນຊິເປັນຈັ່ງໃດ ພີ່ນ້ອງເອີຍ. ເອົ້າ ເອົ້າ ພີ່ນ້ອງເອີຍ ໃກ້ຊິໄດ້ຮອດບ້ານອັນນັ້ນແຫຼະ ນາປະຊູແລ້ວ ພີ່ນ້ອງເອີຍ. ໂອ້ ທາງກໍລຳບາກເນາະ. ໂດຍ ແມ່ນຢູ່ບໍ່? ໄປເຮືອນຫຼັງນີ້ບໍ່ ພີ່ນ້ອງເອີຍ. ຍັງບໍ່ທັນໄດ້ຮູ້ວ່າລົດຄັນນີ້ ກໍເດີນທາງມາຮອດເນາະ ພີ່ນ້ອງເນາະ ຮອດທາງບ້ານບ່ອນເພິ່ນວ່າຢາກຂາຍລົດເນາະ. ເອົ້າ ຮ້ອງນຳບ່ອຍໆຢູ່ ຊື້ນ້ຳໃຫ້ກິນ. ຂອບໃຈ ຂອບໃຈ. ໂດຍ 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 ໂອ້ຍ ໂທຫາພໍ່ສິງກ່ອນ ໂທຫາພໍ່ສິງກ່ອນ. ໄດ້ໃຊ້ເຮືອນອັນນັ້ນເດ້ ເຮືອນເຂົາຫຼັງໃດ? ກໍຍັງບໍ່ຮູ້ຄືກັນ. ໂອ້ ແຖວໆນີ້ແຫຼະ ແຖວໆນີ້ບໍ່? ໂອ້ ອັນນີ້ນາປະຊູບໍ່ໂຕນີ້? ບ້ານບົກ ບ້ານບົກ ຫຼືວ່ານາປະຊູບໍ່? ນາປະຊູລາວເວົ້າ ລາວເວົ້ານາປະຊູ. ເອີ ນາປະຊູພຸ້ນ. ໂທຖາມດູ ເອົາ ໂທຖາມດູ. ຫຍັງນະ ເງິນບໍ່? ເງິນຫຼືຊັ້ນ? ເງິນຢູ່ໃນຊອງ. ເງິນເທົ່າໃດນີ້? ບໍ່ຕິດ ບໍ່ຕິດ. ໂທບໍ່ຕິດລະບາດນີ້. ອ້າວ ເຮົາຊິຮູ້ວ່າເຮືອນອັນນັ້ນຢູ່ໃສ? ກໍບໍ່ຕິດກໍໄປນາປະຊູແຫຼະ ຖາມເອົາ ຖາມແມ່ນີ້ເຂົາເວົ້າຢູ່ພຸ້ນ. ເອົ້າ ສະຫຼຸບແລ້ວນີ້ຄືບໍ່ແມ່ນບ້ານນີ້ບໍ່ ຫຼືໃດ? ບໍ່ແມ່ນ. ເຮົາກໍອຸດສ່າວ່າຮອດບ້ານແລ້ວພີ່ນ້ອງເອີຍ. ບໍ່ ຍັງ ຍັງອີກເນາະ. ຍັງ ໄປ ເຮືອນຮູ້ ເຈົ້າຮູ້ຊື່ບໍ່? ຍັງບໍ່ຮູ້ ແຕ່ວ່າພໍ່ກະດຳເຂົາບອກແລ້ວ. ພໍ່ກະດຳ. ໂດຍ. ຖາມເອົາແຖວພຸ້ນແຫຼະ. ໄປ ໄປຕໍ່ອີກຊະ. ເອົາ ພີ່ນ້ອງເອີຍ ເດີນທາງຕໍ່ອີກ. ໂທ້ ເນາະ ເອົາ ພີ່ນ້ອງເອີຍ ເຮົາກະເດີນທາງເຂົ້າມາຮອດບ້ານນ້ຳມະຊູແລ້ວ. ເສັ້ນທາງລຳບາກເນາະ ແລ່ນຂຶ້ນມາ 4-5 ກິໂລກວ່າແລ້ວເນາະ ປະມານ 10 ເນາະ 10 ກິໂລ. ແຖມທາງຍາກເນາະ ນີ້ ທາງໂບລານແຕ່ກີ້ເນາະ ຕອນນີ້ແບບຄືແບບອອກມາຊົນນະບົດແຮງອີ່ຫຼີເນາະ ທາງບໍ່ງາມເລີຍ. ເພິ່ນຍ້າຍມາແຕ່ລຸ່ມພຸ້ນ ມັນມີສອງບ້ານໃນບ້ານເນາະ. ເບິ່ງພີ່ນ້ອງເອີຍ ໄປລຸ້ນນຳກັນ. ເຮີ້ຍ ຄືໄກໄປໄກໄປຫວາ ສະຫຼຸບແລ້ວມັນແມ່ນບໍ່ນີ້? ເອີ ຜູ້ເພິ່ນລ້ຽວກັນແລ້ວ. ເອົາ ລຸ້ນກັນເບິ່ງ. ໄປລຸ້ນພີ່ນ້ອງເອີຍ. ໂອ້ ສົງໄສຮອດເຮືອນແລ້ວເນາະ. ໂອ້ ເອົ້າ ພີ່ນ້ອງເອີຍ ບາດນີ້ມາຮອດແລ້ວ ລົດຄັນນີ້ ຮະ ອໍ ພີ່ນ້ອງ ຮະ ອ້າວ. ເອົາ ພີ່ນ້ອງເອີຍ ໄປເບິ່ງກັນເລີຍ ລາຄາລົດນີ້ ເອີ ລົດຄັນນີ້ແຫຼະພີ່ນ້ອງເນາະ ມີໂຄງເບິດເລີຍເນາະ ມີໂຄງຄົບ ເອີ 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 ນີ້ ເກົ່າ ເກົ່າ ເອີ ມັນກໍຊ່ຳນີ້ແຫຼະລາຄາເນາະ ເອີ ກໍສົມລາຄາແຫຼະ ຫາກເຈົ້າຂອງເພິ່ນພຸ້ນຢູ່ບ້ານສະໜູນ ໄປປິ່ນປົວຄົນໂຊ ຍ້ອນບໍ່ມີເງິນນັ້ນແຫຼະຈຶ່ງຂາຍອອກ ອໍ ແມ່ນບໍ່? ແນວນັ້ນຕົວະ ແນວນັ້ນເນາະ ນີ້ໃຊ່ ຄືວ່າຢູ່ ເຮົານັດເພິ່ນໄວ້ ຢູ່ ເຮົາຊິໄດ້ ນັ້ນນະ ຫາກລອງຕິດເບິ່ງເນາະ ລອງຕິດເບິ່ງ ລອງຕິດກັບບາດດຽວ ຕິດໄດ້ເນາະ ຕິດບາດດຽວ ຍັງໃຊ້ງານປົກກະຕິຢູ່ບໍ່ນີ້? ກໍໃຊ້ງານ ເຂົາກໍໄຖນາແຕ່ລະປີ ເຂົາໄຖນາແຕ່ລະປີ ໂອ້ຍ ກໍພໍເອົາແລ້ວຊ່ຳນີ້ເນາະ ແມ່ນແຫຼະ ພໍເອົາແລ້ວຊ່ຳນີ້ ເປັນໄດ ໃຫ້ອ້າຍແກ້ວມາເບິ່ງດູເຈົ້າ ມາລອງຕິດເບິ່ງດູ ດຽວໃຫ້ຊ່າງເບິ່ງໃຫ້ ເອົາ ໂອ້ ຍັງແໜ້ນເລີຍ ຍັງແໜ້ນນະ ເອີ ໂອ້ ຄັນມັນຄອນນີ້ ດຶງແບບນີ້ຄອນໂລດ ເອີ ຄັນມັນຄອນເນາະ ໂດຍ ໂອ້ ເອົາ ຕິດລອງເບິ່ງພຸ້ນແຫຼະ ເຫຍກັນເຈົ້າ ຕິດຕາກໄວ້ ແລ້ວເປີດເບິ່ງດູສະພາບມັນ ໂອ້ຍ ເພິ່ນກໍເຮັດອັນນັ້ນຍັງໂອເຄຢູ່ເດ້ນີ້ ເກົ່າຢູ່ ແຕ່ວ່າມັນຍັງໂອເຄນະເນາະ ຍັງເກົ່າ ເກົ່າ ແຕ່ໂຕໃດແນ່ເຂົາໃຫ້ ໝົດອັນນີ້ບໍ່? ໝົດນີ້ເນາະ ເອີ ນີ້ແຫຼະ ເບິດນີ້ແຫຼະ ແຮງດີແລ້ວນີ້ ໝົດອັນນີ້ແຫຼະ ນີ້ ໃຫ້ໄຖ ຄາດໄຖໄດ້ຢູ່ບໍ່? ຄາດໄຖ ຄາດໄຖ ມີ ນີ້ຢູ່ໜ້າພຸ້ນນະ ເອີ ໃຫ້ເຂົາເອົາມາໃຫ້ເດີ ມີແຕ່ວ່າເຮົາຊິຈ່າຍກັນ ເຂົາໃຊ້ຄາດໄຖ ໃຊ້ຄົບລົດຕົວນີ້ ເຂົາຊື້ໃໝ່ນະ ເອີ ເຂົາຊື້ໃໝ່ ເອີ ຊື້ໃໝ່ ເຂົາເວົ້າແນວນັ້ນ ເອີ ເອົາ ຈະໄປເປີດເບິ່ງດູຫາ ອັນນັ້ນ ເປີດເບິ່ງໂຄງມັນ ໂອ້ ຄັກໆໆ ແລ້ວພີ່ນ້ອງເອີຍ ເພິ່ນກໍໝົກໄວ້ດີຢູ່ເນາະ ເພິ່ນເກັບໄວ້ດີຢູ່ເນາະ ອັນນີ້ຄົນໂຊເຂົາໄປປິ່ນປົວຢູ່ສະໜູນ ເອີ ແມ່ນໆ ພີ່ນ້ອງ ໂອ້ຍ ກໍພໍເອົາແຫຼະ ພໍເອົາຢູ່ ສົມລາຄາຢູ່ພີ່ນ້ອງເອີຍ ໄດ້ຄົບເບິດເລີຍ ເພາະວ່າມັນເປັນ ນີ້ລູກກຳລັງມາແລ້ວ ຫົວໜ້າ ເອີ ລູກເພິ່ນກຳລັງມາແລ້ວ ເອີ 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 ນີ້ ໄດ້ ນະ ໄດ້ປັບເລີຍ ອັນນີ້ໄດ້ ມືໄດ້ແລ້ວ ນີ້ ໂອເຄ ໂອເຄ ນີ້ ນີ້ເນາະ ກໍຍັງອັນນັ້ນຢູ່ເນາະ. ເອີ ກໍຍັງຂາຍໄດ້ດອກ ເຮົາກໍ ສົມລາຄາເນາະ. ເອີ ສົມລາຄາ. ຄັກຢູ່ ຕີນມັນກໍໃຊ້ງານໄດ້ຢູ່ດອກນີ້ ຕິດເກົ່າແຕ່ກີ້ເນາະ. ອໍ ຍັງໂອເຄພີ່ນ້ອງເອີຍເນາະ. ສົມເກົ່າແລ້ວ. ສົມລາຄາ 10,000 ເນາະ. ແຕ່ວ່າຈັກນີ້ບໍ່ມີບ່ອນຮົ່ວເນາະ ຊ່າງມາເບິ່ງດູ ບໍ່ມີບ່ອນຮົ່ວບ່ອນຊຶມເນາະ. ໂອ້ ບໍ່ມີດອກ. ບໍ່ມີເນາະ. ຕາມເບິ່ງໃນຮົ່ວບໍ່ມີ ຫາກແຕ່ວ່າສົມເກົ່າຫັ້ນແລ້ວ. ສົມເກົ່າ. ມີແຕ່ນ້ຳມັນ ມີແຕ່ນ້ຳມັນຍ້ອຍແຖວນີ້ແຫຼະນີ້. ຍ້ອຍແຖວໂຕໂຢ ໂຕໂຢນີ້ແຫຼະ. ໂອ້ ເຮົາປ່ຽນໂຕໂຢເອົາກໍແລ້ວເນາະ. ເອີ ໂດຍ. ໂອ້ ໄດ້ໆໆ ພີ່ນ້ອງເອີຍ ຖືກໃຈແລ້ວລະບາດນີ້. ມີແຕ່ສາຍພານນີ້ ຊື້ໃສ່ໃໝ່ນີ້. ພານອັນນີ້ ສາຍພານຊື້ໃສ່ໃໝ່ເນາະ. ເປັນແນວມັນເກົ່າແລ້ວ. ໂອ້ ຖ້າວ່າຊ່າງວ່າ ແລ້ວກໍເຮັດສີໃໝ່ ເຮັດຫຍັງໃໝ່ກໍໄດ້. ໄດ້ເນາະ. ໄດ້. ໂອ້ ກໍຊ່ຳຊົ່ວເພິ່ນນີ້ກໍຍັງພໍໃຊ້ງານເນາະ. ຍັງພໍໃຊ້ງານໄດ້ຫຼາຍຊົ່ວຄົນຢູ່ເນາະ. ໂດຍ. ໃຫ້ລອງໄດ້ບໍ່ນີ້ ຫຼືແນວໃດ? ລອງໄດ້ ເຂົາໃຫ້ລອງໃຊ້. ມັນຍັງເປີດນ້ຳມັນຕາກແປງນະ. ພີ່ນ້ອງເອີຍ ເອົາ ປົກກະຕິເອົາເຂົ້າມາ ແລ້ວກໍຄົງກ່ຽວເລີຍນະ ສະຫຍາມແທັກເຕີ. ຫຶ ໂອ້ ເອີ ບໍ່ ອັນນີ້ເດ້ຊະ ອັນນ່າ ຊ່າງ ອັນນ່າ ມາແລ້ວກໍໃຫ້ລາວລອງເບິ່ງ ລອງໄຖລອງອັນນັ້ນເບິ່ງເນາະ. ລອງເບິ່ງເຂົ້າເລກເຂົ້າຫຍັງເບິ່ງເນາະ. ເອີ ໂອເຄ ພີ່ນ້ອງເອີຍເນາະ. ມີນ້ຳມັນ. ເອົ້າ ພີ່ນ້ອງ ບໍ່ມີນ້ຳມັນບໍ່? ໝົດ ນ້ຳມັນໝົດ. ອໍ ດຽວຊິໃຫ້ໄປຊື້ມາໃສ່ອີກລິດໜຶ່ງ. ຊື້ແຖວນີ້ ແລະເບິ່ນ ແລະບັນທີ ແລະໄປເຈີເຈາະໄດ້. ເອີ ນີ້ໆ ແຕ່ເວລາຊິໃສ່ນ້ຳມັນເບິ່ງ ໃສ ນີ້ບ່ອນຂາຍນ້ຳມັນນີ້. ເອີ ເອົາ ພີ່ນ້ອງໝູ່ຂ້ອຍເອງນີ້. ໂອ້ ນີ້ເນາະ. ນີ້ນາຍບ້ານນາປະສູ. ໂອ້ ຮ້ານນີ້ເດີ. ໄປເອົາມາໃສ່ລິດໜຶ່ງໄປ ດຽວຊິໄປຈ່າຍເງິນດອກ. ເອົາໄປແກ້ວ. ປີນໃສ່ກັນ ມີແຕ່ນີ້ນະ ກໍເລີຍ ຈ່າຍ ຈ່າຍນະ. ເອີ ກະຕະແຂວງເດີ. ພີ່ນ້ອງ ຕົວຊິໄປຈ່າຍເງິນໃຫ້ເພິ່ນ ໃຫ້ເພິ່ນລອງຖອຍຂັບອອກເຂົ້າເນາະ. ໂດຍ. ກໍໂອເຄເນາະ ຄືເພິ່ນຂາຍແນ່ນອນເລີຍ. ແນ່ນອນ ເນາະ. ແມ່ນແລ້ວ ຂາຍບ້ານນີ້ ເພິ່ນກໍເຈົ້າຂາຍ. ເຂົາຖ້າ ບ້ານນີ້ເຂົາຖ້າຈຸດຄ່ຳ. ເອີ ແມ່ນແລ້ວ ບໍ່ຄ່ອຍມາແຕ່ແປງຈັກພໍຊິ ແມ່ນ ຖ້າໃຫ້ປະຊື່ ໄດ້ປະຊື່. ເປັນຈັ່ງໃດວ່າ ອັນ ໄອ້ແກ້ວ ເຂົາມັກຢູ່ບໍ່ແບບນີ້? ເອີ ມັກຢູ່ ມັກເນາະ ມັນສົມລາຄາເນາະ. ໂດຍ. ສົມລາຄາຍ່ອມເຍົາ. ສອງມາກະອີງຕາມເຮົາ ແຕ່ເກີດເປັນຄົນບໍ່ເຄີຍມີ. ເອີ ເວົ້າງ່າຍໆເນາະ. ເວົ້າແນວງ່າຍໆໂລດ. ໂດຍ. ສະນັ້ນຊິ ເປັນຄົນບໍ່ເຄີຍມີລົດ. ໂດຍ ໂດຍ. ຊ່ຳນີ້ກໍດີໃຈແລ້ວ. ເອີ ເມື່ອຍກໍໄປແລ້ວ. ເອີ ໄດ້ດີກວ່ານີ້ເຮົາກໍບໍ່ມີເງິນເນາະ. ເອີ ແມ່ນ ໄດ້ຊ່ຳນີ້ກໍດີໃຈແລ້ວ ເນາະ ພໍເອົາເນາະ. ໂດຍ. ຖ້າວ່າຕິດໄດ້ ຖອຍໄດ້ ຫຍັງຈັກມັນກໍໂອເຄ ກໍພໍດີ. ໂດຍ. ໃຊ້ງານໄດ້ດົນເຕີບຢູ່ດອກເຮົາວ່າ. ໂດຍ. ໃຊ້ໄດ້ 10 ປີ ຖ້າເຈົ້າບຳລຸງໄດ້ອີກ ມັນພີ. ເອີ ໄປເບິ່ງ ໄປເບິ່ງອີກ. ແມ່ນ. ແປງບໍ່ໄດ້ ບໍ່ໄດ້. ເອີ ເອີ ອັນນີ້ມັນສົມລາຄາ ຮັກ ເອີ ໂຕໂຢນີ້ເຫັນບໍ່? ເອີ ມີແຕ່ປ່ຽນໂຕໂຢເອົາໜ້ອຍໜຶ່ງເນາະ ຊື້ໂຕໂຢໃສ່ເນາະ. ໂດຍ. ປ່ຽນຢູ່ເຮືອນພຸ້ນແຫຼະ. ເອີ ເດ້ ໂຕໂຢມັນຫຼຸດ ເຮົາກໍສວບໃສ່ໃຫ້ເດ້. ມັນກໍຕິດ ບໍ່ນີ້ຕິດຍັງໄດ້ ນະ. ເອີ ໜ້ອຍຕິດ. ເອີ ລູກຊາຍເພິ່ນບໍ່ລະ? ລູກຊາຍເພິ່ນນັ້ນແຫຼະ. ພໍ່ໄປໃສລູກ? ພໍ່ ໄປສະໜູນ. ໄປສະໜູນ. ເອີ ພໍ່ຊິງເຫັນຢູ່ພຸ້ນ. ໄປສະໜູນແລ້ວພີ່ນ້ອງເອີຍ ໄປບ້ານອັນລຸງໂຈຍພີ່ນ້ອງເອີຍ ໄປປິ່ນໄປປົວຢູ່ພຸ້ນ ສະຫຍາມແທັກເຕີ. ໂອ້ຍ ລົດໄຖແຕ່ກີ້ພຸ້ນພີ່ນ້ອງເອີຍນີ້ ຄັກອີ່ຫຼີ ຍັງໃຊ້ງານໄດ້ດີຢູ່. ອໍ ມູນຄ່ານີ້ແຕ່ກີ້ນີ້ດົນເຕີບໄດ໋ເນາະ ເຂົາໃຊ້ງານເນາະ. ຫຼາຍປີເຕີບ ໄດ້ຮັບ 10 ກວ່າປີ. 10 ກວ່າປີເນາະ ສະຫຍາມແທັກເຕີເນາະ. ອໍ ລົດເພິ່ນນີ້ລົດໄຖພີ່ນ້ອງເອີຍ. ໄຖ ຫາກແຕ່ວ່າຄົນປະຢັດ. ຄົນປະຢັດເນາະ. ໂດຍ. ຈັກນີ້ ຈັກຍີ່ຫໍ້ຫຍັງຈັກນີ້? ໂກລເດັນໂບບໍ່ ຫຼືວ່າ ໂກລເດັນໂບບໍ່? ຄູໂບຕ້າ ຫຼືໂກລເດັນໂບ? ອັນນີ້ມັນລຶບມາແລ້ວ. ຄູໂບຕ້າເນາະ. ປະມານນັ້ນແຫຼະ ຄູໂບຕ້າ ພີ່ນ້ອງເອີຍ. ມັນເກົ່າແລ້ວ ມັນລຶບແລ້ວ. ໂອ້ ເສຍດາຍ ເສຍດາຍ. ເອົາ ພີ່ນ້ອງເອີຍ ມາລຸ້ນນຳກັນ. ໂຄງລຸ້ນເກົ່າແລ້ວນີ້. ສະຫຍາມແທັກເຕີ ໂຄງລຸ້ນເກົ່າເນາະ. ສົງໄສເພິ່ນມີຄັນໃໝ່ແລ້ວເນາະ. ໂດຍ. ແລ້ວເພິ່ນຊື້ໃໝ່ນັ້ນ. ເອີ ໂອ້ ກໍແມ່ນຄວາມເພິ່ນແຫຼະ ເພິ່ນຕ້ອງປ່ອຍຄັນເກົ່າຖິ້ມເນາະ. ວ່າຈະເປັນແນ່ ຈະເປັນແນ່ເນາະ. ໄປເປັນຜູ້ຢູ່ບ້ານອື່ນ. ໂອ້ ກໍໂອເຄ ລົດອັນຄຳສາມເຈຍເນາະ. ໂດຍ. ສາມເຈຍ ສາມເຈຍ ສາມເຈຍຖອຍ ສາມເຈຍຖອຍ. ໂດຍ. ເນາະ. ແຕ່ໂຕນີ້ເພິ່ນຄືຊິບໍ່ໃຫ້ດອກບໍ່ ຫຼືແນວໃດ? ເຂົາໃຫ້ໝົດຕົວະ. ກໍຊິໃຫ້ໝົດຕົວະ ອັນນີ້ກໍບໍ່ຮູ້ຄືກັນ. ເອີ ບໍ່ແມ່ນເຈົ້າຂອງເນາະ. ແຕ່ວ່າ ຍັງ ຄັນວ່ານັ້ນກໍໃຫ້ເຂົານຳໃຫ້ລູກຊາຍເພິ່ນ. ເອີ ໄປແລ່ນເດີ. ເພິ່ນກໍຄຸມໄວ້ດີພີ່ນ້ອງເອີຍ ເພິ່ນກໍ ໂອ້ຍ ຄົນແພງລົດເນາະ ເພິ່ນກໍເອົາຜ້າ ເສື້ອຜ້າຫຍັງຄຸມໄວ້ເນາະ. ໂດຍ. ໂອ້ ໂດຍ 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 ສະບາຍດີ ໂດຍ ສະບາຍດີບ່າວນ້ອຍ ເອົ້າ ສະບາຍດີ ໂດຍ ໂດຍ ໂດຍ. ສະບາຍດີ ສະບາຍດີ. ອັນນີ້ບໍ່? ແມ່ນ ໂຕນີ້ແຫຼະ. ແມ່ນແລ້ວ ແມ່ນແລ້ວ. ໂອ້ ສະພາບພີ່ນ້ອງເອີຍ ລາ ຄາຖືວ່າ 10,000. 10,000 ບໍ່? 10,000. ໂອ້ ສີຂຽວ. ເອົ້າ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າບ່າວຫຼ້າໃສ່ນ້ຳມັນໃຫ້ເພິ່ນເສັດແລ້ວເນາະ ແລະທາງເຈົ້າຂອງລົດເພິ່ນກໍຊິຕິດໃຫ້ເຮົາເບິ່ງເນາະ. ໂຕນີ້ມັນຈະເທແນ່ຫົວໜ້າເອີຍ. ໂຕໃດ? ປ້ຳນີ້ ຄັນປ່ຽນປ້ຳນີ້ງ່າຍເລີຍຕິດ ນີ້ໂຕນີ້. ແພງບໍ່ປ້ຳ? ບໍ່ແພງປານໃດດອກ. ບໍ່ແພງແມ່ນບໍ່? ຕິດ ຕິດຫຍັງ? ຕິດເບິ່ງດູ. ຕິດບໍ່ນະ? ມັນເປັນນ້ຳປ້ຳຊື່ເນາະ. ແຕ່ວ່າສຽງກໍຍັງພໍນັ້ນຢູ່. ສຽງກັນນະ. ລອງເບິ່ງ. ໂອ້ ເລັ່ງຂຶ້ນດູຫວາ. ປ່ຽນສອງຢ່າງນີ້ດີເລີຍ. ປ່ຽນແຄ່ສອງຢ່າງເນາະ. ສອງຢ່າງດີເລີຍ. ປ່ຽນສອງຢ່າງນີ້ດີເລີຍ. ຖ້າສອງຢ່າງນີ້ ເຈົ້າປ່ຽນໃຫ້ໄດ້ບໍ່? ສົມມຸດ ໄດ້ ໄດ້. ລາຄາເທົ່າໃດ ປ່ຽນສອງຢ່າງ? ປະມານ 200,000 ປາຍ. 200,000 ປາຍເລີຍ. ໂດຍ. ໂອ້ 200,000. ໂຕດີໄດ໋. ໂຕດີ 200,000. 200,000 ກວ່າ. ໂອ້ຍ ໂອເຄ. ຢ່າງລະ 200,000 ກວ່າ. ອັນນີ້ກໍ 200,000 ອັນນີ້ກໍ 200,000. 200,000 ກວ່າ. ອັນນີ້ເປັນ 400,000 ເນາະ. ປະມານຫ້າ ປະມານນັ້ນແຫຼະ. ໂອເຄ ສາ ໄດ້ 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 ໃນເລື່ອງ. ແປງບາດດຽວເລີຍ. ອໍ ປ່ຽນແຄ່ສອງຢ່າງນີ້ ກໍບໍ່ແພງເນາະ. ແພງ. ໂດຍ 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 ໃຫ້ເຈົ້າປ່ຽນໃຫ້ແປັບໜຶ່ງກໍໄດ້ເນາະ. ໄດ້ ໄດ້. ອໍ ຊ່າງວ່າປິດເດັບ ປິດໂຕນີ້ ຂັບເອົາເມືອເລີຍ ມາປ່ຽນເອົາຢູ່. ເອີ ຂັບເອົາເມືອເລີຍ. ເອົາ ພີ່ນ້ອງເອີຍ ກໍຖືວ່າເພິ່ນວ່າ ທາງຊ່າງເພິ່ນວ່າໂອເຄ ມັນກໍສົມກັບມູນຄ່າເນາະ. ໂດຍ ສົມລາຄາ 10,000. ສົມລາຄາ 10,000 ເນາະ. ເພາະວ່າສົມອັນນີ້ກໍເຮົາມາປ່ຽນເອົາເອງ. ເອີ ໂອເຄ. ໂຕນີ້ປ່ຽນເອົາເອງ. ໄດ້ ໄດ້ ໄດ້. ປ້ຳກັບຫົວສີດນີ້. ບໍ່ ອັນປ້ຳມັນຊື່ ໆ ປ້ຳກັບຫົວສີດ ມີແຕ່ແບບປ້ຳໃໝ່. ໂຕນີ້ໃສ່ພານໝໍ້ນ້ຳບໍ່? ໂຕນີ້ ແມ່ນ ໂຕນີ້. ນີ້ ນີ້ ໃສ່ພານໝໍ້ນ້ຳນີ້ຄັບ. ເຈົ້າກໍລອງຂັບ. ເອີ ເອີຍ ລອງນະຕີນເດີ. ເອີ ເອົາ ພີ່ນ້ອງເອີຍ. ໂອ້ ໄປແລ້ວພີ່ນ້ອງ ໃຊ້ໄດ້ຢູ່ເນາະ. ເປັນຈັ່ງໃດບ່າວນ້ອຍ? ຮະ? ເປັນຈັ່ງໃດ ເປັນຕາຢູ່ບໍ່ບ່າວພອນ? ເປັນຕາຢູ່ເນາະ. ໂອເຄ ພີ່ນ້ອງເອີຍ ໃຊ້ໄດ້ ໃຊ້ໄດ້ ສົມລາຄາ 10,000 ເນາະ. ເອີ ເຄີຍສອງ ເຄີຍໃສ່ແລ້ວບໍ່? ລອງເລກສອງເບິ່ງ. ເອີ ໃສ່ເລກສອງດູ. ໃສ່ເລກສອງບໍ່? ເອີ. ໃສ່ເລກສອງແລ້ວຖອຍຫຼັງ. ເອີ ລອງເບິ່ງ. ບໍ່ ໄປແຕ່ທາງ ໄປແຕ່ທາງນີ້. ເອີ ຖອຍຫຼັງໄດ້ ໂອເຄ ຖອຍຫຼັງໄດ້ເນາະ. ເອີ ຖອຍຫຼັງແລ່ນເລກສອງເລີຍ. ເອົາ ເອີ ເອີ. ເລກຕີກັບເນາະ. ແມ່ນໝໍ້ນ້ຳຮົ່ວບໍ່ນີ້? ລົດ ເອົາ ລະວັງຫົວໜ້າຕົກເດີ. ເລກ 2 ພີ່ນ້ອງ ລອງເບິ່ງເລກ 2 ໄປ ຢຽບ ໂອ້ ໃຊ້ໄດ້ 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 ສະພາບສັ່ນດົງໆເລີຍ. ໂອ້ ພີ່ນ້ອງເອີຍ ຄັກແຫຼະ. ເອົ້າ ພີ່ນ້ອງເບິ່ງໃໝ່ອີກບັດນີ້. ມາແລ້ວພີ່ນ້ອງ ຜູ້ ປາດໂທ້ ໃຊ້ໄດ້ ໃຊ້ໄດ້ ຊ່ຳນີ້ພີ່ນ້ອງ ສົມລາຄາ. ມາອີກແລ້ວພີ່ນ້ອງ ຖອຍໜ້າຖອຍຫຼັງກໍໄດ້ຢູ່ພີ່ນ້ອງເອີຍ. ເອົາ ເລກ 2 ເລກ 2 ວິ່ງເລີຍ ຢຽບເລີຍ ສະປີດລອງເບິ່ງເລກ 2 ອີກ. ໂອ້ຍ ເລກ 2 ໄປທາງນັ້ນເລີຍ. ອ່ະ ເລີຍ ເລີຍ ເອີ ດຶງ ໄປ ປາດ ໄປແລ້ວພີ່ນ້ອງ. ເອົ້າ ພີ່ນ້ອງເອີຍ ສົງໄສຊິໄດ້ຕໍ່ລາຄາອີກພີ່ນ້ອງ ເພື່ອເອົາໄປສ້ອມແປງເນາະ. ເອົ້າ ໂອເຄ ອັນຢາກຄຸຍກັບເຈົ້າຂອງເພິ່ນຢູ່ ຊິໄດ້ຕໍ່ ພໍໄດ້ຊິໄດ້ເອົາລາຄາໂຕນັ້ນໄປສ້ອມແປງນະ ຊິສ້ອມແປງຫຼາຍຢ່າງ. ບໍ່ຮູ້ວ່າເຈົ້າຂອງເພິ່ນຢູ່ບໍ່ເນາະ. ເອີ ເນາະ ເບິ່ງໃຫ້ຖາມຊ່າງເບິ່ງກ່ອນ ພີ່ນ້ອງເອີຍ. ວ່າຊ່າງ ເຮົາຊິຕໍ່ລອງລາຄາເພິ່ນ ເພື່ອເອົາລາຄານັ້ນມາສ້ອມແປງໂຕນີ້ອອກສອງຢ່າງເນາະ. ໂດຍ ປະມານ 8-9 ພັນ ຫຼືເພິ່ນຊິຂາຍບໍ່ ຫຼືແນວໃດ? ກໍຄຸຍລອງເບິ່ງກັບເຈົ້າຂອງເພິ່ນ ເນາະ ໃຫ້ເພິ່ນມາກ່ອນເນາະ. ເພາະວ່າເຮົາຕ້ອງເອົາລາຄາໂຕນັ້ນຫາ ເພາະວ່າເບກກໍຕ້ອງໄດ້ໃຊ້ ເອີ ເຮົາກໍຕ້ອງໄປປ່ຽນເບກ ປ່ຽນອັນນັ້ນອັນນີ້ໃໝ່ ແລ້ວກໍໄປປ່ຽນປ້ຳໃໝ່ເນາະ. ປ້ຳຫົວສີດນີ້ ເອີ ປ້ຳຫົວສີດໃໝ່ ສອງຢ່າງ ບາດດຽວເລີຍ ບາດດຽວເລີຍ. ໂດຍ ສະພາບນີ້ເປັນຈັ່ງໃດ ຂ້າງໃນບໍ່ໄດ້ໂລຫວາ? ຂ້າງໃນບໍ່ ຄືວ່າແຫຼະ ຂອງເກົ່າກໍມັນຊິໂລແດ່ໜ້ອຍໜຶ່ງ. ເອີ ຫາກແຕ່ວ່າກໍໃຊ້ໄດ້ ໃຊ້ໄດ້ເນາະ ຕາມລາຄາເນາະ. ແຕ່ວ່າຊິຂໍເພິ່ນລົດຈັກພັນໜຶ່ງ ໂດຍ ພໍໄດ້ເອົາມາໃຫ້ຄ່າມືຊ່າງ ແລ້ວກໍມາປ່ຽນໂຕນີ້ອອກເນາະ. ໂດຍ 9,000 ເພິ່ນຊິຂາຍບໍ່ເນາະ? ຖ້າຄຸຍກັບເຈົ້າຂອງເພິ່ນ. ເອີ ນັ້ນແຫຼະ ເຈົ້າຂອງເພິ່ນ ເພິ່ນກໍກຳລັງມາແຕ່ບ້ານສະໜູນ. ເພິ່ນກຳລັງມາຫັ້ນບໍ່? ໂດຍ ເຮົາຕ້ອງຖ້າເນາະ. ຕ້ອງຖ້າ. ເອົ້າ ພີ່ນ້ອງເອີຍ ຖ້າລໍລຸ້ນກັບເຈົ້າຂອງເພິ່ນ. ເຮົາຊິຕໍ່ລາຄາເພິ່ນ ພີ່ນ້ອງເອີຍເນາະ ບ່າວພອນ. ເຮົາວ່າຊິຕໍ່ລາຄາໃຫ້ເພິ່ນລົດຈັກພັນໜຶ່ງເນາະ. ເຮົາຊິເອົາໂຕນັ້ນໄປສ້ອມໂຕນັ້ນອອກເນາະ ໄດ້ບໍ່? ຈັ່ງວ່າກໍລໍເພິ່ນມາເບິ່ງກ່ອນ ລອງເພິ່ນມາກ່ອນເນາະ. ຈັກວ່າໃຊ້ເວລາເຫິງ. ເອີ ຕ້ອງໃຊ້ເວລາ ໃຊ້ເວລາເດ້. ເພິ່ນ ເພິ່ນເດີນທາງມາຢູ່ບໍ່ຕອນນີ້? ເດີນທາງມາຢູ່ ເຮົາຕ້ອງລໍຖ້າເພິ່ນ ອີກ 30 ນາທີເນາະ. ເອີ ລໍເບິ່ງ ແນວເບິ່ງເນາະ. ລົດນີ້ບໍ່? ໂດຍ ລົດເກົ່າແລະສົມລາຄາ ຖືວ່າກໍອີງຕາມພວກເຈົ້າຊິຕໍ່ລອງເອົາ ກໍແລ້ວແຕ່ໝູ່ເຈົ້າແຫຼະ. ໂດຍ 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 ແຕ່ວ່າຂ້ອຍເບິ່ງນີ້ກໍຕ້ອງໄດ້ປ່ຽນນີ້ ປ່ຽນໜຶ່ງນີ້ແມ່ນປ້ຳນີ້ ສອງນີ້ຫົວສີດ. ອໍ ຖ້າປ່ຽນສອງຢ່າງນີ້ແກວ່ງນີ້ບາດດຽວຕິດ ຕິດເລີຍ. ຖ້າບໍ່ຕິດນີ້ຂ້ອຍຮັບ. ແມ່ນ ຖ້າຕິດແລ້ວປົກກະຕິມັນກໍຊິໃຊ້ງານໄດ້ເລີຍແມ່ນບໍ່? ອັນນີ້ມັນເປັນໂກເດມໂບ ໂດຍ ຈາກໂກເດມໂບເນາະ. ໂດຍ ແຕ່ວ່າຂອງເກົ່າ ຂອງເກົ່າ ແບບນີ້ແຫຼະ ນັບແຕ່ຕໍ່ສາຍຕໍ່ຢອກຕໍ່ໂຢກະມັນຍ່ອຍແດ່ແລ້ວນີ້. ເອີ ເຮົາຕ້ອງໄລ່ປ່ຽນອອກສາຍຕໍ່ໂຢຊື່ເນາະ ບໍ່ແພງເນາະ. ໂດຍ ແຕ່ສະພາບຄວາມເປັນຈິງຄືວ່າຈັກນີ້ສຽງມັນຍັງໂອເຄແມ່ນບໍ່? ຍັງພໍຟັງໄດ້ ພໍຟັງໄດ້ເນາະ ເປັນໄປໄດ້. ໄຖນາກໍຍັງແລ້ວເນາະ ໄຖນາກໍໄດ້ເບິດເນາະ. ໄດ້ ໄດ້ ບໍ່ເປັນຫຍັງ ມີແຕ່ສອງຢ່າງນີ້ເນາະ. ໂດຍ ຄືວ່າເຮົາຊິຕໍ່ກັບເພິ່ນ ຕໍ່ລອງກັບເພິ່ນ ໂດຍ ໃຫ້ເຫຼືອ 9,000 ລະຊິເອົາໂຕນີ້ໄປສ້ອມໂຕນີ້ເນາະ. ໂດຍ ໄປເອົາຂອງໃໝ່ໃສ່ເລີຍເນາະ. ໂດຍ ຖ້າໄດ້ຂອງໃໝ່ປຶບ ສອງອັນນີ້ກໍດີຂຶ້ນເລີຍ. ໂດຍ ປົກກະຕິເລີຍເນາະ. ປົກກະຕິເລີຍ. ເອົາ ບັດນີ້ກະ ບາດດຽວເລີຍ ເນາະ ເບຣກເບິດເທົ່ານັ້ນເນາະ. ເອີ ເພາະວ່າເຫັນບໍ່ ເວລາເຮົາຊິໃສ່ເຂົ້າເກຍຫັ້ນບໍ່ມີເບຣກເດ້. ເອີ ມັນໄປ ມັນບໍ່ຢຸດ. ເອີ ໂອເຄ ໂຕນັ້ນບໍ່ມີບັນຫາບໍ່? ອັນນີ້ໂຄງນີ້ບໍ່ມີບັນຫາເນາະ. ບໍ່ມີ. ອັນນີ້ມັນເປັນໂຄງຂອງອີ່ຫຍັງວະ ສະຫຍາມແທຣັກເຕີ ສະຫຍາມແທຣັກເຕີຂອງລຸ້ນເກົ່າ ຂອງລຸ້ນເກົ່າ. ສຽງຍັງດັງກຸລັກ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  ສຽງ ອັນນີ້ບໍ່ ນັບແຕ່ບີນີ້ຄອນໝົດນີ້. ອໍ ນີ້ບີ ອັນນີ້ບໍ່ ສຽງນີ້ດັງບໍ່? ເອີ ແຕ່ຍັງນີ້ ນີ້ ເອີ ແຄ່ບີອັນນີ້ບໍ່ແພງດອກເນາະ. ແນວມັນຈ່ອຍໝົດແລ້ວ. ແນວມັນຈ່ອຍ ຂອງເກົ່າ. ສາຍພານອັນນີ້ກໍຂາດນີ້ ສາຍພານອັນໝໍ້ນ້ຳນີ້ນະ. ໂອ້ ເຮົາໃສ່ໃໝ່ກໍບໍ່ແພງດອກເນາະ. ກໍບໍ່ແພງດອກ. ເອົ້າ ລອງໄລ່ຄ່າວໆດູ ແບບວ່າສິ່ງທີ່ມັນມີບັນຫາ ມັນຈຳນວນມັນເບິດເທົ່າໃດ. ໄລ່ເບິ່ງດູ ທັງມວນ ມູນຄ່າເຂົາຂາຍ ເພາະວ່າອີງຕາມຂອງຈີນແຫຼະໂຕນີ້. ຂອງຈີນ ອີງຕາມຂອງ ແຕ່ກໍຊິບໍ່ເຖິງດອກ ວ່າອັນ 2-3,000 ບາດບໍ່ເຖິງແມ່ນບໍ່? ປະມານລ້ານນີ້ບໍ່ຮອດ. ບໍ່ຮອດເນາະ. ບໍ່ຮອດ. ອໍ ໂອເຄ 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 ແລ້ວກໍຄ່າມືເຈົ້ານຳແດ່ເນາະ ຂ້າຈະປ່ຽນໃຫ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ເອົ້າ ພີ່ນ້ອງ ກໍມີແຕ່ວ່າ ອັນ ເຊັກສະພາບເບິ່ງເນາະ ແລ້ວກໍຊິຖາມເບິ່ງ ມັກບໍ່? ມັກ. ຢາກໄດ້ບໍ່ແບບນີ້? ຢາກໄດ້ບໍ່? ໂດຍ. ຖ້າຊິເອົາດີກວ່ານີ້ ຢາກໄດ້ຢູ່ບໍ່? ສົມມຸດ ແຮງຢາກໄດ້ແຫຼະເນາະ. ແມ່ນ ຄັນຢາກໄດ້ດີກວ່ານີ້ກໍແຮງຢາກໄດ້ແຫຼະ. ແມ່ນ ແຕ່ວ່າໂຕນີ້ພໍດີເໝາະກັບເພິ່ນ ພີ່ນ້ອງເອີຍ ໂດຍ ເນາະ ສົມກັບອັນ ກັບເງິນເຮົາເນາະ ເງິນເຮົາກໍບໍ່ຫຼາຍແມ່ນບໍ່? ບໍ່ຫຼາຍ. ເອົາສ່ຳນີ້ເນາະ. ໂດຍ. ເອົາສ່ຳນີ້ເນາະ. ໂດຍ. ເອົາສ່ຳນີ້ໄປກ່ອນ ພີ່ນ້ອງເອີຍ. ໂດຍ. ເນາະ ສ່ຳນີ້ກໍຖ້າຊ່າງເພິ່ນວ່າ ຖ້າປ່ຽນໂຕນີ້ອອກກໍຄືວ່າປົກກະຕິເລີຍນະ. ໂດຍ. ແຕ່ເຮົາຊິຕໍ່ລອງລາຄາເພິ່ນນຳຫັ້ນນະ. ເຮັດເບຣກໃໝ່. ແມ່ນໆ ເຮັດເບຣກໃໝ່ເນາະ. ຕ້ອງໃໝ່ເບິດເລີຍ. ເອົາ ພີ່ນ້ອງເອີຍ ໝໍ້ນ້ຳກໍອອກລະ ນີ້ສາຍພານໝໍ້ນ້ຳອີກ. ເຊັກເບິ່ງເບິດແລ້ວ ໝໍ້ນ້ຳ ໝໍ້ ມັນຮົ່ວບໍ່ ຫຼືວ່າຈັ່ງໃດ? ເຊັກເບິດເລີຍ ວ່າງ່າຍໆ ກໍໄດ້ມີບັນຫາ. ເອົ້າ ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ອັນຕໍ່ລອງກັບລາຄາກັບເຈົ້າຂອງເພິ່ນໃໝ່ອີກລອບໜຶ່ງເນາະ. ໂອເຄ ອ້າວ ພີ່ນ້ອງເອີຍ ເນາະ ສົມມຸດມັນກະລາຄານີ້ເນາະ. ໂດຍ. ລາຄາມັນກະລາຄາຍ່ອມເຍົາສ່ຳເງິນເນາະ. ໂດຍ. ແຕ່ວ່າເຮົາກະຊິໄປປຶກສາທາງອັນຜູ້ໃຫຍ່ເພິ່ນອີກທີໜຶ່ງເນາະ ກະວ່າເພິ່ນຊິເອົາບໍ່ ບາງເທື່ອຖ້າເອົາ ເຮົາກະຊິຕໍ່ລອງໃນລາຄາແບບລົດອີກ 1,000 ບາດເນາະ ເຮົາຊິຂໍໄປຊື້ໂຕນີ້ມາໃສ່ເນາະ. ໂຕນີ້. ຊື້ໂຕນີ້ ຊື້ໂຕນີ້ໄປໃສ່ເນາະ. ໂດຍ. ເອົາ ພີ່ນ້ອງເອີຍ ຊື້ສອງຢ່າງນີ້ແຫຼະພຸ້ນນະ ຄັດອັນນ່າ ສອງຢ່າງນີ້ແຫຼະເນາະ. ໂດຍ. ແຕ່ວ່າໃຈເຈົ້າມັກຢູ່ບໍ່? ມັກຢູ່. ມັກເນາະ. ໂດຍ. ຖ້າເພິ່ນມີຄາດມີໄຖໃຫ້ມັນກໍໂອເຄເບິດແຫຼະເນາະ. ໂດຍ. ເພາະວ່າໂຄງມັນກໍດີຢູ່ພີ່ນ້ອງ ໂຄງ ທໍ່ແຕ່ໂຕນີ້ດຽວນີ້ແຫຼະ ເພິ່ນວ່າປ້ຳມັນກໍຢາກເກົ່າແດ່. ໂດຍ. ຄືວ່າແຫຼະ ໃຊ້ງານມາດົນເນາະ. ໂດຍ. ມັນກໍຢາກເສຍແດ່ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າເນາະພີ່ນ້ອງເນາະ ເພາະວ່າເຮົາເມື່ອກີ້ກໍໄດ້ຄຸຍທາງອັນນາຍບ້ານເພິ່ນວ່າ ທາງເຈົ້າຂອງເຂົາກໍເຜື່ອເຂົາຊິເດີນທາງມາກໍຍັງອີກດົນເຕີບເນາະ ເຮົາກໍອັນໃຊ້ເວລາ ທາງບ່າວຫຼ້າກໍຊິໄດ້ອອກກ່ອນພີ່ນ້ອງເອີຍເນາະ ອອກໄປກ່ອນ ເພາະວ່າເຮົາກໍພ້າວວຽກງານເນາະ. ດຽວຊິ ພີ່ນ້ອງຊິໄປຈ່າຍຄ່ານ້ຳມັນໃຫ້ເພິ່ນກ່ອນພີ່ນ້ອງເອີຍເນາະ ເພາະວ່າທາງບ່າວຫຼ້າຊື້ນ້ຳມັນໃສ່ລົດນີ້ເນາະ. ໂອເຄເນາະພີ່ນ້ອງເນາະ ບ່າວຫຼ້າກໍຈະໄດ້ຈ່າຍຄ່ານ້ຳມັນເພິ່ນກ່ອນເນາະ. ຢູ່ພຸ້ນເດ້ເນາະ ນ້ຳມັນເຈົ້າເດ້ເນາະ ລິດໜຶ່ງເທົ່າໃດນະ? ກະຊວນນີ້ວະ? ໂດຍ. 25,000. ໂອ້ 25,000 ເນາະພີ່ນ້ອງ. ບ່າວຫຼ້າກໍຈະຈ່າຍ 25,000 ເນາະພີ່ນ້ອງເນາະ. ເຫຼືອໄປຈ່າຍຢູ່ຮ້ານພຸ້ນບໍ່? ຢ້ານເພິ່ນບໍ່ຮູ້. ອ່ະ ໄປ ໄປນຳກັນ ຢ້ານເພິ່ນບໍ່ຮູ້ພີ່ນ້ອງ ເພາະວ່າໄປເອົານ້ຳມັນເພິ່ນມາລອງລົດໄຖກ່ອນ. ຫັ້ນນະ ໂທ້ ອາກາດມັນກໍຢາກຮ້ອນແດ່ພີ່ນ້ອງເອີຍ. ໝູ່ບ້ານນາປາຊູເນາະ. ໂອ້ ກິນເຂົ້າທ່ຽງພໍດີເລີຍເນາະ. ໂດຍ ສະບາຍດີ. ໂດຍ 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 ລະກິນເຂົ້າທ່ຽງເນາະ ວ່າຊິມາຈ່າຍຄ່ານ້ຳມັນໃຫ້ເມື່ອກີ້ນີ້. ແກງໜໍ່ໄມ້ເນາະ ກິນໜໍ່ໄມ້ຕອນທ່ຽງເພິ່ນວ່າພີ່ນ້ອງເອີຍ. 25,000. ໂດຍ ໂດຍ. ອັນນີ້ກໍເປັນທາງນາຍບ້ານ ບ້ານອັນນະ ບ້ານນາປາຊູເນາະ. ແມ່ນ. ໂດຍ ສະບາຍດີອີກຄັ້ງໜຶ່ງ. ເພິ່ນກໍໃຫ້ຄວາມແນະນຳຢູ່ພີ່ນ້ອງເອີຍ ເພາະວ່າລູກບ້ານເພິ່ນກໍຢາກຂາຍລົດຫັ້ນແຫຼະ ເຂົາກໍເລີຍໃຫ້ຄຳປຶກສາເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍເຈັບເປັນນີ້ແຫຼະ ເນາະ ມັນຈະເປັນ ເຈັບເປັນເນາະ. ຄອບຄົວ. ແຕ່ວ່າລົດ ທັງລົດເພິ່ນນີ້ກະມີຂໍ້ເສຍຫຼາຍຢ່າງຢູ່. ແມ່ນ ແມ່ນໆ ເດີ ຂອບໃຈເດີ. ພີ່ນ້ອງ ນີ້ເງິນທອນ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກະຕ້ອງ ອັນ ລໍເພິ່ນອີກທີໜຶ່ງເນາະ ຫຼືວ່າມື້ອື່ນຊິໄດ້ເຂົ້າມາອີກເນາະ ເພາະວ່າທາງອັນເຈົ້າຂອງເງິນເພິ່ນວ່າຮັບເອົາໄດ້ສ່ຳນີ້ ເຮົາກໍຊິໄດ້ໄປຕິດຕໍ່ທາງອັນແມ່ເພິ່ນອີກທີໜຶ່ງ ພີ່ນ້ອງເອີຍ. ແລ້ວກໍທາງບ່າວແກ້ວເພິ່ນກໍບໍ່ມີບັນຫາອີ່ຫຍັງດອກ ເພິ່ນວ່າເອົາໄດ້ ເພິ່ນວ່າສະພາບນີ້ເນາະ ສົມຖານະຢູ່ເນາະ. ເອົ້າ ຂອບໃຈເດີ ຂອບອົກຂອບໃຈທາງອັນນາຍບ້ານ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ເອົ້າ ໂອເຄເນາະທຸກຄົນເນາະ ຄລິບນີ້ທາງບ່າວຫຼ້າກະຊິໄດ້ເດີນທາງກັບກ່ອນ ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍ ກະຊິໄດ້ກັບກ່ອນເນາະ. ໂດຍ ໂດຍ ໂດຍ. ເອົ້າ ຂອບໃຈເດີຊ່າງເດີ. ຂອບໃຈ ຂອບໃຈ ຂອບໃຈ. ອັນ ດຽວຂໍຖາມອີກແນວໜຶ່ງເນາະ. ໂດຍ. ສະພາບລົດນີ້ ເຮົາວ່າ ອັນ ຈັກເປີເຊັນ ກະວ່າ? ໂອ້ ກະປະມານ 80 ໄດ້ເດີ. 80 ເນາະ. ຄືມີແຕ່ເຮົາມີບັນຫາສອງຢ່າງເນາະ. ໂດຍ. ອັນນັ້ນມັນກໍບໍ່ແພງປານໃດແມ່ນບໍ່? ບໍ່ແພງ. ເຮົາເອົາຕົວໃໝ່ມາໃສ່ເລີຍ. ໂດຍ. ໄດ້ເລີຍ. ໄດ້ເລີຍ. ຖ້າວ່າເຮົາຊິໄປເອົາຕົວໃໝ່ກວ່ານີ້ ກໍລາຄາມັນຊິພຸ່ງເລີຍ. ລາຄາມັນບໍ່ມີເງິນ. ແມ່ນແຫຼະ ເອົາຕາມອັນລາຄາເນາະ. ຕາມລາຄາ. ເອົ້າ ພີ່ນ້ອງເອີຍ ຈັ່ງໃດກະທາງຊ່າງເພິ່ນວ່າໂອເຄ ລົດມັນກໍບໍ່ໄດ້ ມັນບໍ່ໄດ້ຄອນເນາະ. ໄດ້. ບໍ່ຄອນ ມີແຕ່ວ່າເຮົາໄລ່ປ່ຽນສາຍຢາງອີ່ຫຍັງສັກຢ່າງອີ່ຫຍັງອອກມາເນາະ. ໂດຍ. ກໍໃຊ້ໄດ້ປົກກະຕິເລີຍເນາະ. ປົກກະຕິ. ຟັງສຽງລົດໄຖກັນເນາະ. ໂດຍ. ເອົ້າ ພີ່ນ້ອງເອີຍເນາະ ກໍຕ້ອງອັນ ຕາມຊ່າງເພິ່ນ ເພິ່ນວ່າເອົາໄດ້ກໍເອົາໄດ້ເນາະ ກໍມີແຕ່ວ່າໃຫ້ເພິ່ນປ່ຽນປ້ຳອີ່ຫຍັງໃຫ້ແຫຼະສັກຢ່າງ ຖ້າເກີດວ່າເອົາໄປເນາະ ພີ່ນ້ອງ. ເອົາ ໂອເຄ ແຕ່ວ່າເຮົາຊິມາຕໍ່ລອງລາຄາກັບເພິ່ນອີກບາດໜຶ່ງເນາະ. ໂດຍ ໂດຍ. ເນາະ ເພາະວ່າຊິຂໍເພິ່ນລອງເບິ່ງ ເພາະວ່າກໍເອົາໃນສ່ວນທີ່ວ່າເອົາເພິ່ນຫຼຸດໃຫ້ແຫຼະ ເອົາໄປສ້ອມເລັກໆນ້ອຍໆເນາະ. ໂດຍ. ເອົ້າ ພີ່ນ້ອງເອີຍ ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍ ທາງຊຸມເຮົາກະຊິໄດ້ເດີນທາງກັບກ່ອນ ກະຊິຫາເຈົ້າມາເບິ່ງຄືເກົ່າແຫຼະອີກລອບໜ້າ. ໂດຍ ໂດຍ. ເອົ້າ ກະຊິໃຫ້ເງິນເຈົ້າກ່ອນເດີ ອັນ ໃນຄ່າພາມາເບິ່ງມື້ນີ້ເດີ. ໂດຍ ໂດຍ. ເທົ່າໃດນະ? ໂອ້ 200,000 ນະ ຫົວໜ້າ. ໂອ້ ລົດໃຫ້ບໍ່ໄດ້ບໍ່ນີ້ ບໍ່ທັນໄດ້ລົດເດ້ນີ້. 200,000 ຫົວໜ້າ. ຮະ? ຈັ່ງວ່າກໍໄດ້ດອກ. ອັນ ແຕ່ວ່າຖ້າວ່າລອບໜ້າເດ້ຊະ ຖ້າວ່າອີກລອບໜ້າ. ບໍ່ ບໍ່ເອົາ. ບໍ່ເອົາ. ໂດຍ. ຂໍ 200,000 ລອບໜ້າບໍ່ເອົາເນາະ. ໂດຍ. ເອົາ ຊິໃຫ້ເຈົ້າເລີຍເດ້ຊະ. ໂດຍ ໂດຍ. ເອົາ ແມ່ນລະ ຊິໃຫ້ເຈົ້າເລີຍເດີ. ຂໍ 200,000 ລອບໜ້າບໍ່ເອົາ ເພິ່ນວ່າ ພີ່ນ້ອງເອີຍ. ເອົາ ເຮົາກໍຈະໃຊ້ເປັນງົບຂອງທາງອັນແມ່ແກ້ວເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ຈ່າຍໃຫ້ທາງຊ່າງເພິ່ນເນາະ ແຕ່ວ່າໝັ້ນໃຈເນາະວ່າໄດ້. ໝັ້ນໃຈ. ເຮົາກໍຊິຊື້ສ່ຳລາຄາທີ່ເພິ່ນ ອັນ ເພາະວ່ານີ້ຊ່າງ ແມ່ນ ບ້ານນອກໄດ້ສ່ຳນີ້ ຄັນຊ່າງໃນເມືອງບໍ່ໄດ້ເດ້ ຄ່າມືສ່ຳນີ້. ເວົ້າຄວາມຈິງເນາະ. ເວົ້າຄວາມຈິງເລີຍເນາະ. ໂດຍ. ເອົາ ກໍຈະໃນຈຳນວນ 200,000 ພີ່ນ້ອງເອີຍ ຕ່າງຈ້າງຕ່າງຫາເພິ່ນມາເບິ່ງນຳ ທາງບ່າວຫຼ້າກໍບໍ່ມີຄວາມຮູ້ເລື່ອງລົດເນາະ. ໂດຍ. ເອົາ ພີ່ນ້ອງເອີຍ ອັນນີ້ຕໍ່ໃຫ້ມັນເສຍເວລາ. ແມ່ນໆໆ ເອົາ ຖືເອົາກ່ອນດູຫັ້ນ 100,000 ຫັ້ນ. ເຮົາຊິໃຫ້ເພີ່ມອີກ ມີແຕ່ລອບໜ້າມາເອົາຊື່ໆ ກໍມາຕິດມາຄຸຍ ມາຕໍ່ລອງລາຄາຊ່ອຍແດ່ເດີ. ເອົາ ຖອນເອົາອີກ 100,000 ເອົາ ຖອນໄປເລີຍ. ເອົາ ພີ່ນ້ອງເອີຍ. ເອົາ ຂອບໃຈ ຂອບໃຈ ເນາະ. ຂອບໃຈ. ໂອເຄ ນີ້ຄ່າຊ່າງ 200,000 ກີບ ແຕ່ບໍ່ແມ່ນຢູ່ໃນເມືອງ ຄັນຢູ່ໃນເມືອງນີ້ບໍ່ໄດ້. ເອົາ ຕ່າງຈ້າງຕ່າງຫາກັນເນາະ ຕ່າງຊ່ວຍ ໂດຍ ໂດຍ ອັນ ຕ່າງຊ່ວຍພີ່ນ້ອງກັນ. ຕ່າງຊ່ວຍຄອບຄົວທຸກຍາກເນາະ. ໂດຍ ໂດຍ. ເນາະ ໂອເຄ ພີ່ນ້ອງເອີຍ ເອົາ ກໍລະວັງສ່ຳໜ້ອຍ. ເອົາ ບໍ່ມີຫຍັງຫຼາຍ ບາດນີ້ກໍຊິໄດ້ອຳລາພາຈາກກ່ອນເດີ ທາງໃນບ້ານເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ເອົາ ອາຍຸໝັ້ນຍືນ ເອົາ ສາທຸ ສາທຸ. ເອົາ ພີ່ນ້ອງເອີຍ ກໍຊິໄດ້ຈົບຄລິບແຕ່ພຽງເທົ່ານີ້ກ່ອນ ພໍ້ກັນໃໝ່ຄລິບໜ້າເນາະ. ເອົາ ສະບາຍດີ. ຂອບໃຈ ສະບາຍດີ. ຂອບໃຈເດີ.